ກາລະຄັ້ງໜຶ່ງດົນມາແລ້ວ, ຍັງມີຊາວນາຄົນໜຶ່ງ ແລະ ຊາວນາຄົນນີ້ລາວມີມ້າໜຶ່ງໂຕ. ມ້າໂຕນີ້ເຊິ່ງເປັນມ້າທີ່ພໍ່ນາຄົນນັ້ນຮັກທີ່ສຸດ, ເພາະວ່າມ້າໂຕນີ້ຊ່ວຍລາວໃນການຫາລາຍໄດ້ໃຫ້ລາວ ແລະ ຄອບຄົວ. ຢູ່ມາມື້ໜຶ່ງ, ມ້າໂຕນັ້ນໜີອອກຈາກຊາວນາຄົນນັ້ນໄປ. ເມື່ອຊຸມຊົນ ແລະ ເພື່ອນບ້ານໄດ້ຍິນດັ່ງນັ້ນ, ກໍແລ່ນເຂົ້າມາຫາຊາວນາແລ້ວກ່າວວ່າ, ອໍ ມ້າເຈົ້າໜີໄປແລ້ວ, ມັນເປັນສິ່ງທີ່ບໍ່ດີເລີຍ. ແລ້ວຊາວນາຄົນນັ້ນກໍຕອບກັບໄປວ່າ, ອາດຈະ. ຫຼັງຈາກນັ້ນອີກບໍ່ດົນ, ມ້າໂຕນັ້ນກໍກັບມາ, ແຕ່ບໍ່ແມ່ນກັບມາພຽງຜູ້ດຽວ, ມັນກັບມາພ້ອມດ້ວຍມ້າປ່າອີກສາມໂຕ. ແລ້ວຊຸມຊົນ ແລະ ເພື່ອນບ້ານໄດ້ຍິນດັ່ງນັ້ນ, ກໍແລ່ນເຂົ້າມາຫາຊາວນາອີກຄັ້ງ ແລ້ວກ່າວວ່າ, ອໍ ດຽວນີ້ເຈົ້າມີມ້າສີ່ໂຕແລ້ວບໍ? ໂອ້ ມັນເປັນສິ່ງທີ່ວິເສດຈິງໆເລີຍ. ຊາວນາຄົນນັ້ນກໍຕອບກັບໄປວ່າ, ອາດຈະ. ແລະ ຫຼັງຈາກນັ້ນອີກບໍ່ດົນ, ລູກຊາຍຂອງຊາວນາຫັ້ນຢາກມາຝຶກໜຶ່ງມ້າປ່າໃຫ້ຊ່ຽວຊານ, ແຕ່ວ່າເຫດການທີ່ບໍ່ຄາດມັນກໍເກີດຂຶ້ນ, ກໍຄືລູກຂອງຊາວນາຫັ້ນຕົກລົງຈາກຫຼັງມ້າ, ເຮັດໃຫ້ຂາລາວຫັ້ນຫັກ. ແລະ ຊຸມຊົນກັບເພື່ອນບ້ານໄດ້ຍິນດັ່ງນັ້ນ, ກໍເຂົ້າມາຫາຊາວນາອີກຄັ້ງແລ້ວບອກວ່າ, ອໍ ມ້າເຈົ້ານີ້, ເບິ່ງສິ່ງທີ່ມັນເຮັດໃຫ້ລູກເຈົ້າເດ, ມັນເປັນສິ່ງທີ່ບໍ່ດີເລີຍ. ແລ້ວຊາວນາຄົນນັ້ນກໍຕອບກັບໄປວ່າ, ອາດຈະ. ແລະ ຫຼາຍໆມື້ຜ່ານໄປ, ກໍມີຝູງທະຫານເຂົ້າມາໃນໝູ່ບ້ານ ເພື່ອທີ່ຈະມາຊອກຄົນໄປເປັນທະຫານ. ແຕ່ວ່າພໍມາເຫັນລູກຂອງຊາວນາຄົນນັ້ນ, ເຂົາເຈົ້າກໍເວົ້າວ່າ, ໂອ້ ເອົາລາວໄປບໍ່ໄດ້, ຂາລາວຫັກ. ແລ້ວທະຫານພວກນັ້ນກໍໄປ. ເມື່ອເພື່ອນບ້ານໄດ້ຍິນດັ່ງນັ້ນ, ກໍເຂົ້າມາຫາຊາວນາອີກຄັ້ງແລ້ວບອກວ່າ, ອໍ ລູກເຈົ້າບໍ່ຈຳເປັນຕ້ອງໄດ້ໄປເປັນທະຫານບໍ? ອໍ ມັນເປັນສິ່ງທີ່ດີຈິງໆເລີຍ. ຊາວນາຄົນນັ້ນກໍຕອບກັບເປັນຄັ້ງສຸດທ້າຍວ່າ, ອາດຈະ. ເລື່ອງນີ້ເປັນເລື່ອງທີ່ດີທີ່ສຸດທີ່ຂ້າພະເຈົ້າໄດ້ອ່ານ ຫຼື ໄດ້ຟັງມາ, ເຊິ່ງມັນເຮັດໃຫ້ຂ້າພະເຈົ້າໄດ້ມີແຮງຕຸ້ນກຳລັງໃຈໃຫ້ຂ້າພະເຈົ້າສາມາດເຂົ້າໄປໃນຄວາມຝັນຂອງເຮົາໄດ້. ເລື່ອງນີ້ບອກໃຫ້ເຮົາຮູ້ເຖິງວ່າ ເຖິງວ່າສິ່ງຮ້າຍໆ ຫຼືວ່າຈະມີຄົນອື່ນບໍ່ເຫັນດີໃນສິ່ງທີ່ເຮົາເຮັດກໍຕາມ, ແຕ່ວ່າເຮົາຈົ່ງເຊື່ອໝັ້ນຕົນເອງ ແລ້ວພະຍາຍາມ, ພະຍາຍາມ, ພະຍາຍາມອີກຄັ້ງ ເພື່ອໃຫ້ສິ່ງທີ່ຕົນເອງເຮັດຫັ້ນໄດ້ຕາມທີ່ຕົນເອງຕ້ອງການ. ແລ້ວຖ້າວ່າມີຜູ້ອື່ນມາບອກກັບເຈົ້າວ່າມັນບໍ່ດີ, ຈົ່ງຕອບກັບໄປວ່າ